Kênh YouTube Tất cả về cuộc sống xin đăng tải nguyên vẹn chương trình phát sóng trực tiếp lễ kỷ niệm 50 năm ngày Quốc khánh của nước Cộng hòa Dân chủ Nhân dân Lào. Từ 05 giờ sáng ngày mùng 2 tháng 12, sau nhạc hiệu của Đài Phát thanh và Đài Truyền hình Quốc gia Lào, phát sóng trực tiếp chương trình đặc biệt lễ kỷ niệm 50 năm Quốc khánh CDCND Lào, gửi đến toàn Đảng, toàn dân các bộ tộc, tới bạn bè trong và ngoài nước, được tiếp sóng rộng rãi, kính mời khán giả theo dõi. 5 ໂມງເຊົ້າ. ເຈົ້າ, ພວກເຮົາທັງສອງ ແລະ ທີມງານຖ່າຍທອດສົດໂທລະພາບແຫ່ງຊາດກໍເຊັ່ນດຽວກັນ, ຖືວ່າມື້ນີ້ຕື່ນເດິກລຸກເຊົ້າ ເພື່ອປະຕິບັດໜ້າທີ່ໃນການຖ່າຍທອດສົດໃຫ້ບັນດາທ່ານ, ໂດຍສະເພາະກໍຄືພໍ່ແມ່ພີ່ນ້ອງປະຊາຊົນລາວໃນທົ່ວປະເທດ, ກໍຄືໃນທົ່ວໂລກທີ່ພວກເຮົາມີການຍິງສັນຍານ ໃຫ້ໄດ້ຮັບຊົມບັນຍາກາດທີ່ຍິ່ງໃຫຍ່ ແລະ ໜ້າປະທັບໃຈໃນການຮ່ວມສະເຫຼີມສະຫຼອງວັນສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວ, ໂດຍສະເພາະແລ້ວບັນຍາກາດລວມ ບໍ່ແມ່ນສະເພາະແຕ່ມື້ນີ້ທີ່ພວກເຮົາໄດ້ມາເຕົ້າໂຮມກັນ, ຖືວ່າການກະກຽມຂອງແຕ່ລະພາກສ່ວນ ໂດຍສະເພາະກໍຄືທາງພາກລັດ ແລະ ເອກະຊົນ, ບັນດາກົມກອງຕ່າງໆ ຫຼືວ່າພໍ່ແມ່ພີ່ນ້ອງປະຊາຊົນລາວຂອງພວກເຮົາ ກໍມີຄວາມພາກພູມໃຈ ແລະ ກະແຂ່ງຂັນກັນສ້າງຜົນງານ ເພື່ອຄຳນັບຮັບຕ້ອນວັນສຳຄັນ ກໍຄືມື້ນີ້ເອງ ວັນຊາດທີ 2 ທັນວາ ຄົບຮອບ 50 ປີ. ສັງເກດເຫັນໄດ້ເນາະ ທີ່ພົ້ນເດັ່ນກໍຄືໃນນະຄອນຫຼວງວຽງຈັນຂອງພວກເຮົາ ຕາມສາຍທາງຫຼັກຕ່າງໆ ກໍໄດ້ມີການປະດັບປະດາເອ້ຍ້ອງທຸງຊາດທຸງພັກ ກໍຖືວ່າປິວສະບັດຢ່າງສວຍສົດງົດງາມ. ເຈົ້າ, ເປັນສັນຍະລັກໃຫ້ທຸກຄົນໄດ້ພ້ອມກັນ ເພື່ອທີ່ຈະມາເຕົ້າໂຮມກັນໃນມື້ນີ້ ສະເຫຼີມສະຫຼອງ ເພາະວ່າຄົບຮອບ 50 ປີ ກະມີການຈັດທີ່ຍິ່ງໃຫຍ່ແທ້ໆ. ກ່ອນໜ້ານັ້ນ ທ່ານຜູ້ຊົມກະໄດ້ຕິດຕາມຊົມໃນການເດີນທາງ ໄດ້ປະກາດເອກະລາດຢ່າງສົມບູນ ແລະ ມີອະທິປະໄຕຢ່າງຄົບຖ້ວນ ແລະ ມີຖານະເທົ່າທຽມກັບປະເທດອື່ນໃນເວທີປະຊາຄົມໂລກ. ປັດຈຸບັນນີ້ກໍເຫັນວ່າກ້ອນກຳລັງຕ່າງໆ ແມ່ນໄດ້ເຂົ້າປະຈຳທີ່ເພື່ອທີ່ຈະເລີ່ມພິທີຢ່າງເປັນທາງການ. ແຕ່ວ່າກ່ອນຈະມີພິທີຢ່າງເປັນທາງການນັ້ນ ກໍຈະມີການສະແດງສິລະປະກ່ອນ, ໂດຍສະເພາະແລ້ວກໍແມ່ນມີການສະແດງສາມລາຍການ ກ່ອນຈະເຂົ້າສູ່ພິທີ. ຄະນະຈັດຕັ້ງພິທີອາດຈະເລີ່ມ ອາດຈະບັນດາມວນຊົນ ແລ້ວກະທາງກ້ອນກຳລັງຕ່າງໆຢູ່ສວນສະໜາມ ກໍຈະໄດ້ຕິດຕາມຊົມ ເຊັ່ນວ່າວຽງຈັນໝາກຫົວໃຈ ອັນນີ້ເປັນການສະແດງ ແລະ ນອກຈາກນັ້ນກໍມີຜົນງານເພງຂອງຕຳຫຼວດລາວກ້າວເດີນ ແລ້ວກະນັກຮົບລາວກ້າວເດີນ ຊຶ່ງຈະເປັນລາຍການທຳອິດທີ່ພໍ່ແມ່ປະຊາຊົນທີ່ຕິດຕາມຊົມຢູ່ສະໜາມຫຼວງແຫ່ງຊາດ ແລ້ວກະຢູ່ທາງບ້ານໄດ້ຕິດຕາມຊົມກ່ອນ. ພິເສດທ່ານຜູ້ຊົມ ໃນພາບບັນຍາກາດທີ່ທ່ານເຫັນມື້ນີ້ນີ້ ຈະໄດ້ພ້ອມກັນຮູ້ວ່າໃນການສະເຫຼີມສະຫຼອງໃຫຍ່ໂຮມຊຸມນຸມມີດຕິ້ງດັ່ງກ່າວນີ້ ກໍຈະໄດ້ມີອັນພິເສດ ໂດຍສະເພາະແລ້ວກໍຈະມີການສະແດງຍົນບິນແບບນີ້ ແລ້ວກໍນອກຈາກນັ້ນ ເພິ່ນກໍຈະມີການປ່ອຍນົກໄດ໋ ປ່ອຍນົກສັນຕິພາບຈຳນວນບໍ່ໜ້ອຍ 500 ກວ່າໂຕດ້ວຍກັນ. ຜູ້ໃດທີ່ຢູ່ໃນສະໜາມຫຼວງກໍຈະໄດ້ສຳຜັດໄດ້ເຖິງບັນຍາກາດສົດໆ. ເຈົ້າ, ຖືວ່າປີນີ້ເປັນປີແຫ່ງປະຫວັດສາດ ທີ່ປະຊາຊົນລາວບັນດາເຜົ່າທັງຊາດໄດ້ຮ່ວມກັນ ສະເຫຼີມສະຫຼອງ ແລະ ຄຳນັບຮັບຕ້ອນ ໂດຍສະເພາະຄືສາມວັນປະຫວັດສາດຫຼັກໆຂອງຊາດລາວເຮົາໃນປີ 2025 ນີ້ ເປັນຕົ້ນນັ້ນກໍຄືໃນຕົ້ນປີນີ້ ວັນທີ 22 ມີນາ ວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີ ແລະ ມື້ນີ້ເອງວັນທີ 2 ທັນວາ 2025 ວັນສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວຄົບຮອບ 50 ປີ. ນອກຈາກນີ້ໃນວັນທີ 13 ທັນວາ ທີ່ໃກ້ຈະມາເຖິງນີ້ ກໍແມ່ນວັນເກີດຂອງທ່ານປະທານໄກສອນ ພົມວິຫານ ຜູ້ນຳທີ່ແສນເຄົາລົບຮັກຂອງປວງຊົນລາວທັງຊາດ. ສະນັ້ນໃນປັດຈຸບັນນີ້ ກັບທ່າມກາງບັນຍາກາດທີ່ທົ່ວພັກ, ທົ່ວກອງທັບ, ທົ່ວປວງຊົນລາວທັງຊາດ ກໍກຳລັງແຂ່ງຂັນການສ້າງຜົນງານ ເພື່ອຄຳນັບຮັບຕ້ອນສາມວັນປະຫວັດສາດນີ້ໃຫ້ມີຄວາມໝາຍຄວາມສຳຄັນຍິ່ງໆຂຶ້ນ. ເຈົ້າ ກະຢູ່ໃນຂະບວນການທີ່ທັງບັນດາກະຊວງ, ອົງການ, ສຳນັກງານຕ່າງໆ ສ້າງຜົນງານຄຳນັບຮັບຕ້ອນໃຫ້ແກ່ວັນສຳຄັນຂອງຊາດ. ຜ່ານໄປກໍຄືເພັດອຸດົມເວົ້າຫັ້ນແຫຼະວ່າ ວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີ ກໍຜ່ານພົ້ນໄປ ຊົມເຊີຍຜົນສຳເລັດ. ນອກຈາກນັ້ນກໍແມ່ນສ້າງຜົນງານຄຳນັບຮັບຕ້ອນວັນສຳຄັນຕ່າງໆຕື່ມອີກ. ທ່ານຜູ້ຊົມທີ່ຮັກແພງ, ໃນເດີ່ນສະໜາມຫຼວງແຫ່ງຊາດ ນະຄອນຫຼວງວຽງຈັນ ທີ່ເຕັມໄປດ້ວຍມວນຊົນ, ບໍ່ວ່າຈະເປັນມວນຊົນຊາວນະຄອນຫຼວງວຽງຈັນ ກໍຄືແຂກຕ່າງປະເທດທີ່ເຂົ້າມາຮ່ວມ, ລວມເຖິງຄົນເຊື້ອຊາດລາວທີ່ຢູ່ຕ່າງປະເທດກໍໄດ້ມາຮ່ວມເຊັ່ນດຽວກັນ. ເຈົ້າ, ທ່ານຜູ້ຊົມທີ່ເຄົາລົບ, ປັດຈຸບັນນີ້ທາງດ້ານສະໜາມຫຼວງກໍຖືວ່າກຽມພ້ອມທີ່ຈະກ້າວເຂົ້າສູ່ວາລະພິທີໂຮມຊຸມນຸມຂະບວນການເດີນສວນສະໜາມ ເພື່ອສະເຫຼີມສະຫຼອງວັນສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວຄົບຮອບ 50 ປີ. ເຊີນທ່ານຮັບຊົມບັນຍາກາດສົດທາງສະໜາມຫຼວງ. ແລະ ທ່ານຜູ້ຊົມທີ່ກຳລັງໃຫ້ກຽດຕິດຕາມຮັບຊົມການຖ່າຍທອດສົດທີ່ນັບຖື ແລະ ຮັກແພງທຸກໆທ່ານ. ກ່ອນທີ່ພິທີສວນສະໜາມ ເນື່ອງໃນໂອກາດວັນສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວຄົບຮອບ 50 ປີ ຈະເລີ່ມຂຶ້ນຢ່າງເປັນທາງການ. ຕໍ່ໄປນີ້ ຂໍຮຽນເຊີນບັນດາທ່ານຮັບຊົມ, ຮັບຟັງ ແລະ ເບີກບານມ່ວນຊື່ນກັບການສະແດງສິລະປະວັນນະຄະດີ. ມາໃນການສະແດງຮ້ອງເພງທີ່ມີຊື່ວ່າ ວຽງຈັນໝາກຫົວໃຈ. ບົດເພງດັ່ງກ່າວແຕ່ງໂດຍສິລະປິນແຫ່ງຊາດ ອຸ່ນຄຳ ບັນດາສັກ, ຮ້ອງໂດຍໝູ່ຍິງຊາຍຈາກບັນດາກອງສະແດງກະຊວງວັດທະນະທຳ ແລະ ການທ່ອງທ່ຽວ. ຂໍສຽງຕົບມືຕ້ອນຮັບນັກສະແດງໃນບົດເພງວຽງຈັນໝາກຫົວໃຈ. ບັນດາທ່ານແຂກທີ່ມີກຽດ, ຕໍ່ໄປຂໍເຊີນບັນດາທ່ານຮັບຊົມ ແລະ ຮັບຟັງບົດເພງທີ່ມີຊື່ວ່າ ຕຳຫຼວດລາວກ້າວເດີນ ແຕ່ງໂດຍສິລະປິນແຫ່ງຊາດ ພັນໂທ ສັນຕິ ພິມສຸວັນ, ຮ້ອງໂດຍນັກຮ້ອງຍິງຊາຍຈາກກອງສິລະປາກອນ ກະຊວງປ້ອງກັນຄວາມສະຫງົບ. ລາຍການຕໍ່ໄປ ຂໍຮຽນເຊີນບັນດາທ່ານຮັບຊົມ ແລະ ຮັບຟັງບົດເພງທີ່ມີຊື່ວ່າ ນັກຮົບລາວກ້າວເດີນ ແຕ່ງໂດຍສິລະປິນແຫ່ງຊາດ ບົວເງິນ ຊາພູວົງ, ສະແດງໂດຍນັກຮ້ອງລວມໝູ່ຍິງຊາຍ ຈາກກອງ ເປັນພາບຕົວເມືອງໃນນະຄອນຫຼວງວຽງຈັນ, ໂດຍສະເພາະແລ້ວກໍແມ່ນໄດ້ນຳເອົາວັດທະນະທຳ, ອາລິຍະທຳຂອງປະເພນີວັດທະນະທຳຂອງຊາດລາວເຮົາມາເຜີຍແຜ່ໃຫ້ບັນດາທ່ານທີ່ຕິດຕາມຊົມໄດ້ຮັບຊົມ, ບໍ່ວ່າຈະເປັນວັດວາອາຮາມຕ່າງໆ, ປູຊະນີຍະສະຖານ, ເດີ່ນພະທາດຫຼວງວຽງຈັນ, ປະຕູໄຊ, ພະທາດຫຼວງວຽງຈັນນີ້ກະເປັນມິ່ງຂວັນຂອງຊາວລາວ, ໂດຍສະເພາະຊາວນະຄອນຫຼວງວຽງຈັນ. ຜູ້ໃດມານະຄອນຫຼວງວຽງຈັນ ຈະຕ້ອງໄດ້ມາຖ່າຍຮູບ. ເຈົ້າ, ທີ່ທຸກທ່ານເຫັນໃນປັດຈຸບັນນີ້ກໍຄືຫໍທຳມະສະພາ, ກໍຖືວ່າຢູ່ທາງດ້ານໜ້າຂອງພະທາດຫຼວງວຽງຈັນຂອງພວກເຮົາ. ເຈົ້າ. ປັດຈຸບັນນີ້ຢູ່ພາຍໃນສະໜາມກໍຖືວ່າມີຄວາມເປັນລະບຽບຮຽບຮ້ອຍ. ແຂກທີ່ຖືກເຊື້ອເຊີນມາ ທູດຕານຸທູດ, ບັນດາກົມການເມືອງສູນກາງພັກ ຫຼືວ່າບັນດາປະມຸກລັກຈາກປະເທດຕ່າງໆ ກໍໄດ້ເຂົ້າມາຮ່ວມສະເຫຼີມສະຫຼອງ. ເຈົ້າ ທ່ານຜູ້ຊົມ ຜ່ານໄປນັ້ນກໍເປັນລາຍການສະແດງສາມລາຍການທີ່ສະແດງໃຫ້ມວນຊົນໄດ້ຕິດຕາມຊົມ ກ່ອນທີ່ຈະເລີ່ມພິທີຢ່າງເປັນທາງການ, ໂດຍສະເພາະແລ້ວສາມລາຍການທີ່ໄດ້ສະແດງ, ລາຍການສຸດທ້າຍກໍເປັນລາຍການເພງນັກຮົບລາວກ້າວເດີນ ເຊິ່ງມີຄວາມໝາຍສຳຄັນ, ໂດຍສະເພາະອ້າຍນ້ອງກຳລັງປະກອບອາວຸດ, ອ້າຍນ້ອງປ້ອງກັນຊາດ, ປ້ອງກັນຄວາມສະຫງົບ ແມ່ນໄດ້ຮ່ວມແຮງຮ່ວມໃຈກັນ ເປັນເສົາຮົ້ວຂອງຊາດ. ເພື່ອທີ່ຈະເຮັດແນວໃດໃນການປ້ອງກັນ ເຊິ່ງຕະຫຼອດໄລຍະ 50 ປີຜ່ານມາ ພາຍໃຕ້ການຊີ້ນຳນຳພາຂອງພັກ ຈົນເຮັດໃຫ້ ສປປ ລາວ ໄດ້ສະຖາປະນາມາທຸກມື້ນີ້ ກໍແມ່ນຍ້ອນເສົາຫົວຂອງຊາດນີ້ແຫຼະທ່ານຜູ້ຊົມ. ນອກຈາກການສະແດງສິລະປະແລ້ວ ກ່ອນທີ່ຈະມີພິທີທາງການ ພາຍຫຼັງທີ່ບັນດາແຂກການນຳຂັ້ນສູງເຂົ້າສູ່ສະໜາມ ເຂົ້າສູ່ພິທີຢ່າງເປັນທາງການ ກໍຈະເລີ່ມພິທີ ຄະນະຈັດຕັ້ງກໍຈະໄດ້ກ່າວຈຸດປະສົງຕ່າງໆ ເພື່ອເຮັດໃຫ້ພິທີໂຮມຊຸມນຸມໃຫຍ່ສະເຫຼີມສະຫຼອງວັນຊາດທີ 2 ທັນວາ ຄົບຮອບ 50 ປີ ປີນີ້ມີຄວາມໝາຍສຳຄັນ. ເຈົ້າ, ທ່ານຜູ້ຊົມທີ່ເຄົາລົບ, ເຊິ່ງວາລະພິທີຢ່າງເປັນທາງການຕໍ່ໄປນີ້ ກໍຈະໄດ້ມີການເຊີນທຸງຊາດທຸງພັກເຄື່ອນເຂົ້າສູ່ພິທີ. ຫຼັງຈາກນັ້ນກໍຈະໄດ້ພ້ອມກັນໃນການເຄົາລົບທຸງຊາດ ແລະ ຄະນະຈັດຕັ້ງພິທີກໍຈະກ່າວຈຸດປະສົງສະເໜີໃຫ້ແຂກເຂົ້າຮ່ວມ ແລະ ຈາກນັ້ນກໍຈະຮຽນເຊີນສະຫາຍເລຂາທິການໃຫຍ່ຄະນະບໍລິຫານງານສູນກາງພັກ ປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຂຶ້ນກ່າວສຸນທອນພົດໃນວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວຄົບຮອບ 50 ປີ ກໍຄືໃນມື້ນີ້ເອງ. ເຈົ້າ, ກ່ອນຈະມີພິທີໂຮມຊຸມນຸມໃຫຍ່ຢ່າງເປັນທາງການ ມື້ວານນີ້ ບັນດາຄະນະເລຂາທິການສູນກາງພັກ, ບັນດາກຳມະການກົມການເມືອງ ກະໄດ້ພ້ອມກັນໄວ້ອາໄລ ກະຄືໄປອະນຸສາວະລີນັກຮົບນິລະນາມ ແລະ ນອກຈາກນັ້ນກໍໄດ້ໄປວາງພວງມາລາ ແລ້ວກໍໄປວາງກະຕ່າດອກໄມ້ຢູ່ຕໍ່ໜ້າຮູບປັ້ນປະທານໄກສອນ ພົມວິຫານ ເພື່ອທີ່ມື້ນີ້ນີ້ຈະເຂົ້າສູ່ພິທີໂຮມຊຸມນຸມໃຫຍ່ໃນຄັ້ງນີ້. ໃນມື້ວານນີ້ກໍມີເຫດການສຳຄັນທີ່ບັນດາການນຳຂັ້ນສູງໄດ້ປະຕິບັດ. ເຈົ້າ, ທ່ານຜູ້ຊົມທີ່ເຄົາລົບ, ປັດຈຸບັນນີ້ທາງດ້ານສະໜາມຫຼວງພະທາດຫຼວງວຽງຈັນ ກໍຖືວ່າຢູ່ໃນທ່າກຽມພ້ອມທີ່ຈະກ້າວເຂົ້າສູ່ວາລະຢ່າງເປັນທາງການ, ໂດຍສະເພາະກໍຄືເຫັນອ້າຍນ້ອງຕຳຫຼວດທະຫານຂອງພວກເຮົາ ເຈົ້າ ຖືວ່າມີຄວາມເປັນລະບຽບຮຽບຮ້ອຍ, ແຕ່ລະກ້ອນກຳລັງກໍຖືວ່າໃສ່ຊຸດປະຈຳກົມກອງຂອງຕົນເອງດ້ວຍຄວາມເປັນລະບຽບຮຽບຮ້ອຍ. ດ້ວຍຄວາມເຄັ່ງຂຶມ, ທ່າຈັງຫວະທີ່ສະແດງເຖິງຄວາມອົງອາດກ້າຫານ ຕໍ່ສູ້ບໍ່ຍອມຈຳນົນ, ເຊິ່ງໃນການປະດັບປະດາກະແມ່ນເພື່ອຊົມເຊີຍໃຫ້ແກ່ວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຄົບຮອບ 50 ປີ. ໃນຮູບດ້ານເທິງກໍຈະເປັນຮູບທ່ານປະທານໄກສອນ ພົມວິຫານ ຜູ້ນຳທີ່ແສນເຄົາລົບຮັກຂອງປວງຊົນລາວທັງຊາດ. ປີນີ້ກໍແມ່ນວັນເກີດຄົບຮອບ 105 ປີ. ເປັນພາບທີ່ສວຍງາມຈາກພາບທີ່ທ່ານໄດ້ເຫັນ, ທ່ານຜູ້ຊົມທີ່ຕິດຕາມຊົມບໍ່ໄດ້ມາສະໜາມຫຼວງແຫ່ງຊາດນະຄອນຫຼວງວຽງຈັນ, ຕິດຕາມຊົມຢູ່ບ້ານ ກໍຕ່າງກໍມີຄວາມປື້ມປີຕິເປັນພິເສດ, ປື້ມປີຕິຊົມຊື່ນ, ໂດຍສະເພາະພໍ່ແມ່ປະຊາຊົນທີ່ເພິ່ນໄດ້ຮ່ວມໃນຂະບວນການຕໍ່ສູ້ປົດປ່ອຍຊາດໃນເມື່ອກ່ອນນີ້, ເພິ່ນເຫັນບາງຄົນທີ່ຍັງໄດ້ເຫັນເຖິງຄວາມຊົງຈຳເຫຼົ່ານັ້ນນີ້ ກໍເຫັນວ່ານ້ຳຕານີ້ຢາກຊຶມອອກມາພຸ້ນໃດ໋ ທີ່ ເຈົ້າ ເຫັນການສະເຫຼີມສະຫຼອງໃນແຕ່ລະປີ. ແຕ່ວ່າປີນີ້ແມ່ນປີທີ່ພິເສດ ເພາະວ່າເປັນການສະເຫຼີມສະຫຼອງໃຫຍ່ຄົບຮອບ 50 ປີ, 10 ປີໃດຈະມີການສະເຫຼີມສະຫຼອງໃຫຍ່ຄັ້ງໜຶ່ງ. ສະນັ້ນພວກເຮົາກໍຫາໂອກາດໄດ້ຍາກທີ່ຈະໄດ້ເຫັນພິທີທີ່ຍິ່ງໃຫຍ່ ສະແດງເຖິງຄວາມທີ່ພວກເຮົາໄດ້ມີອິດສະຫຼະພາບ, ໄດ້ມີໄຊຊະນະແຫ່ງການຕໍ່ສູ້ກູ້ຊາດຜ່ານມາ 50 ປີຂອງການສ້າງສາພັດທະນາໃນການປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ, ກໍເຫັນໄດ້ວ່າມີຫຼາຍຢ່າງ, ມີໂສມໜ້າໃໝ່ທີ່ໄດ້ຮັບການປ່ຽນແປງ ຈາກເມື່ອກ່ອນມາຮອດປັດຈຸບັນ, ການຂະຫຍາຍທາງດ້ານພື້ນຖານໂຄງລ່າງ, ການຂະຫຍາຍທາງດ້ານເສດຖະກິດ ກໍມີການຂະຫຍາຍຕົວເປັນກ້າວໆ, ເສັ້ນທາງຄົມມະນາຄົມໄປມາຫາສູ່ກໍແມ່ນສະດວກສະບາຍ. ປັດຈຸບັນນີ້ພິເສດ, ການຄົມມະນາຄົມນີ້ສາມາດໄປທາງບົກ, ທາງນ້ຳ, ທາງອາກາດ, ກໍມີທາງລົດໄຟລາວຈີນຕື່ມອີກ ທີ່ເປັນອີກຈຸດໜຶ່ງທີ່ເຮັດໃຫ້ການເຊື່ອມຕໍ່ໃນບັນດາປະເທດຂົງເຂດໃນພາກພື້ນນີ້ ການຂົນສົ່ງສິນຄ້າ ແລ້ວກໍເຮັດໃຫ້ຖານະບົດບາດ ສປປ ລາວ ມີການຂະຫຍາຍຕົວເດັ່ນຂຶ້ນ. ເຈົ້າ, ເຊິ່ງຕະຫຼອດໄລຍະ 50 ປີຜ່ານມາ ປະເທດລາວຂອງພວກເຮົາກໍໄດ້ມີການພົວພັນກັບບັນດາປະເທດຕ່າງໆ, ໂດຍສະເພາະກໍຄືໄດ້ມີການພົວພັນການທູດກັບ 151 ປະເທດຢູ່ໃນໂລກ, ມີສາຍພົວພັນ 145 ພັກການເມືອງຈາກ 82 ປະເທດ, ຮ່ວມມືກັບສາມອົງການຈັດຕັ້ງສາກົນ ແລະ ພາກພື້ນ